ຈະເຣຍຣາມຈະຫົວຕະກັລ ເຣຈາເທື່ອໄລ່ດຳນົມໃນຊ່ວຍໂວ້ຍ. ກຳລັງສ້າງສາ ປູແປງບູລະນະເຮືອນຊານບ້ານຊ່ອງຫຼັງໃໝ່ຂຶ້ນໄປເລື້ອຍໆ. ເຮືອນຫຼັງນີ້ກະອາຍຸການປະມານ 30 ຫຼື 40 ປີໄດ້. ເອົາ ສະບາຍດີທຸກຄົນເດີ. ຕອນນີ້ເຮົາກຳລັງເດີນທາງໄປບ້ານປະຍຸຍເດ້ ອອກມາແຕ່ບ້ານລະປຳ. ບ້ານລະປຳເປັນບ້ານທີ່ ບ້ານເກົ່າບ້ານແກ່ນະ. ນີ້ເຮົາຊິມຸ່ງໜ້າເຮົາໄປບ້ານໂຕຢູ່ນີ້ໃນພຸ້ນແຫຼະທຸກຄົນເອີຍ. ເສັ້ນທາງກະຄ່ອນຂ້າງຍາກຫຼາຍເຕີບ. ເປັນໂຊກເປັນເຫວ ເປັນຂີ້ຫີນແບບນີ້ລະທາງນະ ແຕ່ກະພໍໄປພໍມາໄດ້ຢູ່. ພາບບັນຍາກາດມັນຈະຍ້ອນແສງໜ້ອຍໜຶ່ງທຸກຄົນ. ເດ້ ເປັນຂີ້ຫີນແບບນີ້ນະ ທາງແຖວ ເດ້ ຜະຈົນໄພ ເສັ້ນທາງໃນຊົນນະບົດ. ມື້ນີ້ເຮົາໄປກັບບ່າວໃຈ Channel ຄືເກົ່າທຸກຄົນນະ ພາບ່າວໃຈໄປເລາະທ່ຽວຊົມບັນຍາກາດ. ໂອ້ໂຫ ແຖວນີ້ໃນເສັ້ນທາງມັນຈະແຄບ ເສັ້ນທາງຈະປ່ຽວເດ້. ບວກກັບອາກາດເຢັນໆ ເຖິງວ່າມີແສງແດດໃນຍາມແລງ ແຕ່ກໍຍັງເຢັນຢູ່ໄດ໋. ຍາມຄ່ຳຄືນນີ້ ໂອ້ໂຫ ແບບດຽວກັບເຮົານອນຢູ່ຫ້ອງແອ ຢູ່ບ້ານພັກ ຢູ່ໂຮງແຮມ. ໄປກິນລົມຊົມວິວ ເລາະໝູ່ບ້ານຊົນນະບົດ ໄປບ່ອນທີ່ທຸກຄົນບໍ່ທັນໄດ້ເຄີຍເຫັນ. ຂ້ອຍຊິພາໄປທ່ອງທ່ຽວ ພາໄປຮັບຊົມເບິ່ງຊີວິດການເປັນຢູ່ຂອງພີ່ນ້ອງຊາວລາວໃນຊົນນະບົດ ໂດຍສະເພາະຄືພີ່ນ້ອງຊົນເຜົ່າຕຣີຢູ່ເຂດຊາຍແດນຫວຽດນາມນະ. ເຈົ້າປູກມັນຕົ້ນຂາຍແຖວນີ້ ເຫັນບໍ່ ເປົາເລດສັບລາບ. ອຸ້ຍ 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 ໂອ້ໂຫ. ເສັ້ນທາງການໄປມາພວກນີ້ ລົດຈັກທີ່ເອົາມາລຸຍນີ້ ຕ້ອງເປັນລົດເວບນີ້ ສະດວກສະບາຍທີ່ສຸດເລີຍ ລົດເວບນະ. ມື້ນີ້ຂ້ອຍໄປທົດສອບເບິ່ງເສັ້ນທາງກ່ອນ ຖ້າວ່າເສັ້ນທາງໂອເຄນີ້ ມາລອບໜ້າໜ້າຈະເປັນຍາມຝົນ. ເສັ້ນທາງມັນຈະກະຕຸກກະຕັກແດ່ ແຕ່ກໍສະອອນທຳມະຊາດງາມແທ້. ໂອ້ ວິວຂ້າງຂວາ ອັນນີ້ເຂົາເອີ້ນວ່າພູສະແຣງ. ພູໂຕນີ້ເຂົາເຈົ້າປ່ອຍສັດລ້ຽງຂຶ້ນໄປຢູ່ເທິງພູ. ມີຫຼັກສັນຍານລົມຢູ່ພຸ້ນ ເຂົາທົດສອບພະລັງງານລົມ. ຕໍ່ໜ້າໄປນີ້ເຂົາຊິເຮັດຈັງຫັນລົມໄດ້ຢູ່ນີ້. ເຫັນບໍ່ ຫຼັກສູງເຕວເວວຢູ່. ເອົາ ດຽວຕໍ່ໜ້າໄປຊິກາຍເປັນແຫຼ່ງທ່ອງທ່ຽວ ເປັນບ່ອນແລນມາກຂອງຕາແສງລະໂກລະ. ອຸ້ຍ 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 ເກືອບ ຢ້ານຈັກລົດຕຳຫີນກັບປະນະ. ໂອ້ໂຫ ໂອ້ ວິດ. ອຶບ ເອົາ ຈັກໝົດ ໂອ້ ໄປ ອຶບ ຕ້ອງສຸກ ເອີຍ ໂອ້ຍ ເບິ່ງຢາງມັນ ມັນໂລນ ຂີ້ຕົມເລັກນ້ອຍທຸກຄົນ ເພາະວ່າລົດເຮົາມີແມ່ນຢາງດຸມ. ໂອ້ໂຫ ຮອດແລ້ວໝູ່ບ້ານ. ສຳໝູ່ບ້ານໃນເທບນິຍາຍອີກບ້ານໜຶ່ງ. ເອີຍ ເອີ ເປຍເອີຍ ຮະ ມວຍເປາະຢູ່ ໂອເຄ. ອໍ ເພິ່ນເຮັດຢູ່ໂທລະທັດ. ບ້ານສວນ. ແມ່ນ ດູວິນເອີຍ. ອໍ ເຈົ້າກໍຈື່ເນາະ. ໂອ້ ຢັດໄປແລ້ວນັ້ນເດີ. ໂອ້ ຢາທອງໄດ້ເພື່ອນໝົດ ແຊໂບເຕ ເຕ ໄປລວງຊຶງເກ. ອໍ ທາງຢູ່ປ່າ ຫ້ວຍນີ້ບໍ່ ຕູມແນ່. ເອີ. ຈະເຣຍຣາມຈຶງວາຕະກັລ. ເດຈາເທື່ອເອີຍ ດຳນົມໃນຊ່ວຍເວີຍ. ຮະ? ຫຳ ດຳລະ? ເອີ. ໂອ້. ເຈາະດອກ. ແລ້ວກໍຈະດົງ ດົງເງິນດົງໃຊ່ບໍ່? ອັນນັ້ນພຸ້ນເນາະ ເຮືອນເນາະ ເຮືອນ. ເອີ ເຮືອນໄດ້ດົງ. ລົມແລ້ວເນາະ ເຮືອນເນາະ. ເອີ ລົມແລ້ວ. ຄຸມລົມເລີຍ. ເອີ ລົມມັນແຮງບໍ່? ໂອ້ ມັນບໍ່ແມ່ນຍ້ອນເຮືອນເພເນາະ ລົມແຮງເນາະ. 12 ແຮງ. ເອີ 12 ແຮງ. 12 ແຮງລົມ. ໄມ່ເລື່ອງໂຈນຢູ່ດົງໃນນີ້. ເອີ ໂຈນດົງໃນ. ໂອ້ ການຕັກນ້ຳ ການຕັກນ້ຳໃຊ້ນ້ຳນີ້. ເອີດ ເອີ ເຢີເນາະ. ໂອ້ ຂຶ້ນໃນນີ້ເນາະ ເຮືອນເນາະ. ເອີ ເອີ ເຢີ ອຶບ ໝໍ້ໄນ ໝໍ້ໄກ່ເທື່ອໜຶ່ງ. ເອີ ປີໜ້ານີ້ຂຶ້ນມີໄດ້ແລ້ວນີ້. ເອົາ ເອົາມາດົງໃນໃນຫັ້ນເດ້. ເອີ ເອົາ ເຮັດຄັນໄດໃໝ່ປີໜ້າ. ອຶບ ໂອ້ຍ ລະວັງ ລະວັງ. ວາງໂຈກໃຈຈິໂຈ. ເຮີ້ຍ ຈັກປີເຮືອນນີ້? ຄືນນີ້ ໂອ້ ຫຼາຍແລ້ວ 20 ປີແລ້ວ. ວ່າແລ້ວ ວ່າແລ້ວ ແຕ່ລຸງໜໍ່ ແຕ່ລຸງໜໍ່ເຮົາເຮັດນີ້. ເຮືອນເຈົ້ານີ້ຫຼັງດຽວໄດ້ທີ່ກໍ່ຕາລາງເນາະ. ເອີ ກໍ່ຕາລາງນີ້ຫຼາຍປີແລ້ວ ເປັນເຮືອນຫຼັງແລກໆທີ່ເຂົາເຈົ້າເອົາດິນຈີ່ມາກໍ່ ແຕ່ສະໄໝລຸງໜໍ່. ເອີ ແຕ່ສະໄໝລຸງໜໍ່ ປີ 1996 ປະມານນີ້ ສະໄໝລຸງໜໍ່. ແມ່ນໆ. 96 ກະ 30 ປີນີ້. ເອີ ປີ 1996 ເຂົາເອີ້ນວ່າສະໄໝລຸງໜໍ່ມາເປັນປະທານຕາແສງຢູ່ແຖວນີ້ຕະກີ້. ເອີ ມາເປັນຫົວໜ້າຈຸດສຸມ. ເອີ ອໍ ລາວເວົ້າວ່າ ໄອ້ແມ່ເວົ້າວ່າເຫັນຂ້ອຍຢູ່ໃນທີວີ ລາວໂທລະພາບ ຊ່ອງເກົ້າຂອງ ສປປ ລາວ ນີ້ແຫຼະນະ. ເພິ່ນໄປປະເທດຫວຽດນາມ ແລ້ວເພິ່ນເຫັນຢູ່ໃນທີວີ. ເອີ ອໍ ບໍ່ມີເງິນ. ເຈົ້າບໍ່ມີເງິນນີ້ ຂ້ອຍວ່າຍຸກນັ້ນນີ້ ເຈົ້າ ຮະ ສຸດແລ້ວຂ້ອຍວ່າ. ເພາະວ່າບໍ່ມີຊີມັງທີ່ວ່າຊື້ເອົາມາເຮັດຕີນເສົາເນາະ. ມີຊີມັງກໍບໍ່ມີເງິນ. ມີຊີມັງ ຊື້ ມີໄດ້ຊື້ນີ້ ເອົາ ບໍ່ມີເງິນ ເອົາຂີ້ຫີນຈາກທຳມະຊາດມາເຮັດຕີນເສົາ. ພີ່ນ້ອງ ຄົນທີ່ມີເຮືອນບໍ່ມີ ອັນຊາຍນີ້ເດ້ ເຈົ້າເອົາມາແຕ່ໃສມາໂບກເຮືອນນີ້? ນີ້ ຫວຽດນາມ ຫວຽດນາມມາເຮັດໂຮງຮຽນຫັ້ນບໍ່? ເອີ ເຂົາເຈົ້າຂົນມາ ຊອຍ ຊອຍ. ອໍ ຫວຽດນາມຊອຍ ຊອຍ ຂໍ ຂໍນາ ຂໍ ເພິ່ນແກ່ມາເຮີເນາະ. ມີເງິນມີຄຳ ຂໍ ຂີ້ຫີນນີ້ກໍເອົາຕາມ ຫຼາຍໂພດ ອັນເຫຼືອນະ. ເອີ ດິນຊາຍເຫຼືອຊີມັງ ເຫຼືອຊີມັງ. ມັນກໍເລີຍມີໄດ້ຮັບມາດຕະຖານໄປເລີຍເນາະ. ເຫຼືອ ສາມສີ່ແສນ. ເຂົາເຈົ້າກໍ່ຕິດກັບໄມ້ນີ້ ເອີ ບໍ່ແມ່ນ ອາຫຼວງກະຍຸຍບໍ່ນີ້? ເອີ ກະຍຸຍ ກະຍຸຍເນາະ. ກະຍຸຍນີ້ ໄມ້ກະຍຸຍນີ້ເປັນໄມ້ໜຶ່ງ ເຂົາເອີ້ນວ່າໄມ້ໝາກໄມ້ປ່າ ປຸມີກິນໄດ໋. ເອີ ຊີມັງກັດ ຊີກຸດເຫັນໄປຕາມການເວລາຂອງມັນ. ເອົາ ດົງບຣູ ເອີ ຢູ່ກັນແບບສະບາຍໆແບບນີ້ເລີຍ ມີໄຟຟ້າ. ອໍ ຫຼັງ ນາວດົງເອີດດົງດີ. ເພ ອັນນັ້ນປົບມາຢູ່ເຮືອນຫຼັງນີ້. ເອີ ເອົາ ຜຸພັງຕະການເວລາທຸກຄົນ. ເຮືອນນີ້ສ່ວນຫຼາຍເປັນເຮືອນແປ້ນນະ. ອັນນີ້ຄືບ້ານປະຍຸຍ ປະຍຸຍເນີເດີທຸກຄົນເດີ. ກໍເປັນບ້ານໜຶ່ງທີ່ບ່າວສີຫອມມາປະຕິບັດໜ້າທີ່ທາງລາຊະການໃນຊ່ວງປີ 2003 ມາຮອດທ້າຍປີ 2019 ປະມານນີ້ນະ. ບ່າວສີຫອມກໍໄດ້ໄປປະຕິບັດໜ້າທີ່ຢູ່ບ່ອນໃໝ່ນະ. ອັນນີ້ຄືເຂດບໍລິການ ແລ້ວກະໄດ້ຮູ້ຈັກລຶ້ງເຄີຍກັບຍາດຕິພີ່ນ້ອງແຖວນີ້ແຫຼະ. ມີແສງແດດໄໝ? ບ້ານນີ້ ບໍ່ຕ່ຳກວ່າ 40 50 ປີນະ ຄິດວ່າ. ແມ່ນ ເຂົາເລື່ອຍມືໄດ໋ນີ້. ເຮືອນຫຼັງນີ້ນີ້ເປັນເຮືອນເກົ່າເຮືອນແກ່ ເຮືອນພໍ່ຜູ້ນີ້ແຫຼະ ເຮືອນແມ່ນີ້ແຫຼະ. ຫຼັງຈາກນັ້ນລະ ປຸກເຮືອນຫຼັງນີ້ ເຂົາເຈົ້າກໍຍ້າຍມາຢູ່ນີ້ ແລ້ວລູກຊາຍຜູ້ສ້າງຄອບຄົວກໍຢູ່ເຮືອນຫຼັງນີ້ຕໍ່ ແລ້ວກໍມີເຮືອນລູກຊາຍອີກຜູ້ໜຶ່ງອີກຢູ່ຫັ້ນນະ. ຕອນນີ້ເຮືອນນີ້ຜຸພັງ ແລ້ວກໍຍ້າຍໄປຢູ່ພຸ້ນເບິດທັງສອງຄອບຄົວນະ. ແຕ່ວ່າເນື້ອໄມ້ນີ້ ໄມ້ເນື້ອແຂງ ຫາຍາກທີ່ສຸດທີ່ເຂດນີ້ຈະໄດ້ໄມ້ເນື້ອແຂງ. ເຂົາເອີ້ນວ່າໄມ້ກະຍຸຍ ນີ້ ເຫັນບໍ່? ເຮືອນເກົ່າເຂົາເຈົ້ານີ້ ເສົາມັນ ກົບດ້ວຍມືເດ້ໃນສະໄໝແຕ່ກີ້. ອ້າວ ບ້ານເຮືອນຈະງຽບເຫງົາ ບັນຍາກາດຍາມແລງໆ ເຮົາເດີນທາງມາຮອດບ້ານປະຍຸຍມື້ນີ້. ທ້ອງຟ້າກະຕາເວັນກະເລີ່ມຄ່ຳລົງ ຄ່ຳລົງລະ. ເວລາຕອນນີ້ກະ 4 ໂມງ 16 ໂມງທຸກຄົນເອີຍ 4 ໂມງແລງ. ພວກເຮົາເດີນທາງມາເລື້ອຍໆ ຕັ້ງແຕ່ບ້ານສະແລນ ຈົນມາຮອດບ້ານຕໍ່ໆມາ ຈົນປັດຈຸບັນນີ້ກະຮອດບ້ານບູດແນະ ບ້ານປະຍຸຍເໜືອທຸກຄົນເອີຍ. ບ້ານປະຍຸຍເໜືອກະຫ່າງຈາກບ້ານປະຍຸຍໃຕ້ກະປະມານ 2 ຫຼັກ ສ່ຳນັ້ນແຫຼະ. ເຮົາຕໍ່ໄປອີກກະຈະເປັນບ້ານປະຍຸຍໃຕ້ໄດ໋ ຈະມີຄຸ້ມໜຶ່ງອີກ. ຢູ່ນີ້ນີ້ ບໍລິເວນຢູ່ແຖວນີ້ປະມານ 10 ປາຍຫຼັງຄາ ປະມານນີ້ນະ 10 ປາຍຫຼັງຄາເຮືອນ ເຂົາເອີ້ນວ່າປະຍຸຍເໜືອ. ສ່ວນຫຼາຍກະເປັນເຮືອນທີ່ຖາວອນແລ້ວ ສາມຫຼັງເປັນເຮືອນລຸ້ນເກົ່າ ເຮືອນລຸ້ນເກົ່າ. ຕັ້ງຢູ່ໂນນພູເດ້ ລຸບຢູ່ເກາະກາງຄຸ້ມບູມເດ້ ເປັນບ້ານໃນຈິນຕະນາການ. ຖ້າເຮົາມາຍາມຝົນນີ້ ຫຍ້າມັນຈະຂຽວ ແລະ ຄວາມງາມຂອງທາງດ້ານທຳມະຊາດນີ້ຈະມີສີສັນກວ່ານີ້. ໄດ້ທຸກຄົນເດ້ ເດ້ກຳລັງສ້າງສາ ປົວແປງບູລະນະເຮືອນຊານບ້ານຊ່ອງຫຼັງໃໝ່ຂຶ້ນໄປເລື້ອຍໆ. ເອົາ ຜູ້ເຖົ້ານີ້ເອົາຫຼານຢູ່ເຮືອນ. ມາຮອດນີ້ເປັນຈຸດຊົມວິວຂອງໝູ່ບ້ານ. ເດັກນ້ອຍນີ້ຫຼາຍຢູ່ແຖວນີ້ນະ. ໂອ້ ເຈົ້າຕະເບິນເອີດລະດົງນີ້ມາຢູ່ເອີດຫຼັງນີ້ເນາະ. ກາງເວັນນີ້ເອົາຫຼານ ກາງເວັນນີ້ເອົາຫຼານເນາະ ລູກ. ໂອ້ ເຮືອນລູກ. ພໍ່ເດ້ ຢູ່ທາງໃດ? ຢູ່ເຮືອນຫຼັງນີ້ ກັບແມ່ຢູ່ນີ້. ຍາມກາງເວັນນະມາເອົາຫຼານໃຫ້ລູກ. ເດ້ ອາເຈົ້າ ອາເຈົ້າ ອາແຈ. ອ້າວ ເຮືອນດັ້ງເດີມເພິ່ນຕະກີ້ຕະກ່ອນກໍພັງເພໄປຕາມການເວລາ. ສີດົງແບະໃນ ໂມຍ ບາດ ໄປ ໂປນ ເຊີງ ຕະປອດ ຕະປູນ ຕະກວນ ຕະເກກ ມີຈິດລະບາດ ມີຈິດມາແຫຼະເນາະ. 10 ປາຍຫຼັງຄາເນາະ. 18 18 ແຕ່ປະໂອນໂນນທີໜຶ່ງ. ອໍ ຢູ່ໂນນໂຮງຮຽນນີ້ສອງຫຼັງເນາະ. ຢູ່ໂນນຜູ້ອີກ ສາມ ປະມານ 17 18 ຫຼັງຄາເນາະ. ກໍເປັນໝູ່ບ້ານທີ່ວ່າຕັ້ງຢູ່ໂນນພູ. ທຳມະຊາດສິ່ງແວດລ້ອມອຳນວຍຄວາມສະດວກທາງດ້ານຄວາມງາມທຸກຄົນເດ້. ຊາວບ້ານນີ້ກໍທິດທາງຫາຢູ່ຫາກິນ ປູກຜັກ ຜັກມີຊີຊ້ອມກິນ ຫາປູຫາປາຕາມຫ້ວຍໜອງຄອງບຶງ ມາລ້ຽງຊີບໃນແຕ່ລະມື້. ຊ່ວງລະດູການນີ້ກໍຄືບ້ານຕ່າງໆແຫຼະ ໄປເອົາດອກແຄມມາຂາຍ ເພື່ອສ້າງລາຍຮັບ ຊື້ເກີແປ້ງໂນ ຊື້ເຄື່ອງນຸ່ງຂອງຖືໃຫ້ລູກໃຫ້ເຕົ້າ. ນັບແຕ່ນ້ຳມັນລົດຕ້ອງໄດ້ໃຊ້ເງິນເບິດ. ຢູ່ເຂດນີ້ມີບ່ອນຊື້ຂອງກິນແຖວນີ້ ສ່ວນຫຼາຍກໍຫາກິນຈາກທຳມະຊາດ. ອັນນີ້ຄືບ້ານປະຍຸຍ ບ້ານປະຍຸຍເໜີ. ໄປ ຍ່າງເລາະທ່ຽວຊົມໝູ່ບ້ານບາງເລັກ ຈັກເລັກຈັກນ້ອຍກ່ອນທຸກຄົນເອີຍ. ແຕ່ລະເຮືອນ ແຕ່ລະເຮືອນເຂົາເຈົ້າຈະມີໂຮນະ ເພາະວ່າເຂົາເຈົ້າປູກຢາ. ໝູ່ບ້ານນີ້ມີສັນຍານໂທລະສັບ ແລ້ວກໍມີໄຟຟ້າໃຊ້ ເປັນບ້ານໜຶ່ງທີ່ຈັດຢູ່ໃນປະເພດຕັດຂາດຈາກໂລກພາຍນອກນະ. ນີ້ມີສັນຍານດາວທຽມນະ ມີໂທລະທັດເບິ່ງຈາກຫຼັງຄາເຮືອນເລີຍນະ ສະເພາະຄຸ້ມນີ້ນະ. ຖ້າວ່າໃນມື້ກ່ອນນະ ເຂົາເຈົ້າໃຊ້ອັນໝໍ້ໄຟ ແລ້ວກໍມີຢູ່ຈານດາວທຽມ ເຂົາເຈົ້າໃຊ້ແສງຕາເວັນ ພະລັງງານຈາກແສງຕາເວັນ ຫຼື ໂຊລາເຊວລະ ເຂົາເຈົ້າຕິດຕັ້ງຈານດາວທຽມຫວຽດນາມໄດ້ ຮັບຟັງ ຮັບຊົມສື່ສານອອນລາຍ ຈາກດາວທຽມຫວຽດນາມ ເວົ້າພາສາຫວຽດໄດ້ຢູ່ນີ້ ເວົ້າພາສາບຣູກັບພາສາຫວຽດ. ບ້ານສວນ ຢູ່ດີມີແຮງ. ບ້ານເຈົ້າບໍ່? ອໍ ເອົາຫຼານເນາະ. ຜູ້ເຖົ້າເອົາຫຼານ. ອັນເດ ຊ່ວງນີ້ເຂົາເຈົ້າໄປເອົາແຄມເດ້ ບັນດາລູກໃພ້ລູກຊາຍເອົາແຄມ. ນ້ຳນີ້ເຂົາເຈົ້າໄປຕັກຢູ່ນ້ຳຫ້ວຍໄກໆເຕີບໃດ໋ ໄກຈາກໝູ່ບ້ານນີ້ກໍປະມານ 500 ແມັດນະ ເພື່ອເອົານ້ຳທີ່ສະອາດ ນ້ຳຢູ່ໄກຈາກໝູ່ບ້ານ ນ້ຳໄຫຼມາຈາກປ່າຈາກດົງພຸ້ນແຫຼະທຸກຄົນ ໄປເອົາຢູ່ຈຸດທີ່ສູງ. ເຈົ້າ ແອ້ ແອ້ຢູ່ເຈົ້າ. ຜັກເຂົາເຈົ້າງາມນະ ຫຍ້າເຂົາເຈົ້າງາມໆໃດ໋ ເພາະວ່າເຂົາເຈົ້າປູກໃສ່ ມີ ຈະສັງເກດເຫັນເຄື່ອງນຸ່ງຂອງຖືເຂົາເຈົ້າຈະແປກ. ປະແລະກ່ອນກະມູນ ເຈົ້າ ປະແລະອັນ ພໍຢູ່ແລ້ວ ຫຼືປອງ. ໂອ້ ລູກມັນຕົ້ນ ລາວມີຫຼານສາວ ປູດເອີຍເນາະ ມີຫຼານສາວ ເປັນຫຼານສາວ ເປັນຜູ້ສາວ ແຕ່ເປັນລູກມັນຕົ້ນຂາຍ ລຸຍໄປແຫຼະ. ອໍ ປຸນຕະໂລຍ ຢູ່ລຸ່ມນີ້. ອໍ ຢູ່ ຫຼານສາວນີ້ໄປຫຼົກມັນຕົ້ນ ຫຼົກມັນຕົ້ນຂາຍ. ເຮັດໃຫ້ເລີຍຈຶ່ງຮູ້ຈັກວ່າເຮືອນນີ້ມີຜູ້ສາວ. ມາເບິ່ງນຳກັນທຸກຄົນ ຖ້າວ່າຈະສັງເກດເຫັນເດີ ສັງເກດຈາກເຄື່ອງນຸ່ງຂອງຖື ມັນເປັນຊົງເຊີໄວລຸ້ນ ຊົງເຊີຄົນຍຸກໃໝ່ ຈະສະແດງເຖິງວ່າເຮືອນຫຼັງຄານີ້ມີເຮືອນຜູ້ສາວນະ. ພາສາບຣູເຂົາເຈົ້າເອີ້ນກະມູນ. ໂອ້ ສະອອນໃບຢາເຂົາເນາະ ສ່ຳໃບຜັກກາດເລີຍ. ເຮືອນໃດມີຢາ ມີຜູ້ເຖົ້າລະ. ມີຜູ້ເຖົ້າລະ ມີຕົ້ນໄມ້ກິນໝາກຫຼາຍ. ຫັ້ນເດ ມານີ້ຍັງມີໂບມ ມື້ເຊົ້າເຂົາເຈົ້າຈະຕຳເຂົ້າຢູ່ນີ້ເດ້ ຕຳ ຕຳ. ນອນນີ້ບໍ່? ອັນນີ້ ເອົາ ຢູ່ເບື້ອງນີ້ມີສອງຫຼັງຄາເຮືອນ ຍັງມຸງຫຍ້າຫຼາຍຫຼັງຢູ່ເດ້. ນີ້ ເກັບໄມ້ມາເພື່ອຊິໄດ້ ເອົາມາຈາກພູ ເອົາຄວາຍລາກແກ່ລົງມາທຸກຄົນ. ພູພຸ້ນແຫຼະທີ່ເຂົາເຈົ້າຫາໄມ້ມາເຮັດເຮືອນນະ ພູໂຕສູງໆພຸ້ນລະ ເຂົາຈະເອີ້ນພູສະແຣງພຸ້ນລະ. ໂດຍມີຫຼັກວັດພະນັກງານລົມຢູ່ຫັ້ນ ຢູ່ເທິງ. ນີ້ເຮືອນດັ້ງເດີມ. ຫວາຍ ອາຈໍຫຼືແກ ບ້ານສວນເອີຍ. ຕາຈ້າບໍ່? ຕາຈ້າບໍ່? ຕາຈ້າເນາະ ຍາມສະເດົາເດົາ ຕະເບີເບີ ຫາຢູ່ຫາກິນ. ນີ້ເສົາໄມ້ທີ່ເຂົາເຈົ້າມາເຮັດເຮືອນ ເປັນເສົາໄມ້ເລ່ນລ່ຳ ເສົາໄມ້ກົມໄມ້ທະເລີຍ. ມີຈັກ ໂຕນີ້ຈະບໍ່ໄດ້ໃຊ້ຈັກສະຕິງ ທະໂດຍມືເດ້ນີ້ ເຫັນບໍ່? ເອົາຂວານທະເອົານີ້ ເຫັນບໍ່? ການໃຊ້ວັດຖຸອຸປະກອນເຮັດເຮືອນເຮັດຊານນີ້ຕ້ອງໄດ້ໃຊ້ຂວານ ໃຊ້ວັດຖຸແບບບູຮານ ແບບດັ້ງເດີມ. ນາຍລະດົງບໍ່? ອໍ ກ່ອນເຈົ້າເອີ້ນປານໃດ? ອໍ ລູກຫຼານນອນຢູ່ນີ້. ຢູ່ພຸ້ນຈະເປັນທົ່ງນາແຊງ ເຂົາເຈົ້າຕິດແປະຢູ່ພຸ້ນ. ບ້ານນີ້ກໍຈະມີນາແຊງບາງເລັກນ້ອຍນະ ເພາະວ່າມັນມີເນື້ອທີ່ພຽງ ຍາມໜ້າຝົນມານ້ຳຈະໄຫຼ ນ້ຳປ່າໄຫຼຫຼາກແຮງ ເຂົາເຈົ້າຈະບໍ່ໄດ້ເຮັດນາປີເດີ ເຂົາເຈົ້າຈະເຮັດແຕ່ນາແຊງ ຕິດແປະຂຸມໂບມນີ້ ຢູ່ກັນແບບສະບາຍສະບາຍ ເສບສຸກ. ຖ້າວ່າເຮົາມາຍາມເຊົ້າ ເຮົາຈະໄດ້ເຫັນບັນຍາກາດທີ່ເຂົາເຈົ້າຕຳເຂົ້າ ແມ່ຍິງຕຳເຂົ້າໄດ້ຍິນ. ຖ້າວ່າຜູ້ໃດຢາກມາຟັງສຽງຕຳເຂົ້າແບບບູຮານ ມາທີ່ບ້ານປະຍຸຍເນີນະ ແຕ່ເປັນບ້ານທີ່ຕັດຂາດຈາກໂລກພາຍນອກ. ມີຄົນທີ່ສາມາດເວົ້າສື່ສານເປັນພາສາລາວເຮົາເອງນີ້ ມີສ່ວນໜ້ອຍທຸກຄົນ, ສ່ວນຫຼາຍກໍເປັນພາສາຫວຽດນາມ ແລ້ວກໍພາສາຊົນເຜົ່າຂອງເຂົາເຈົ້າເອງນະ. ສະນັ້ນການສື່ສານປາກເວົ້ານີ້ຕ້ອງສະປິກເປັນພາສາບຣູ. ເຮືອນຫຼັງນີ້ກໍອາຍຸກັນປະມານ 30 ຫຼື 40 ປີໄດ້ ເປັນເຮືອນດັ້ງເດີມຂອງເຂົາເຈົ້າລະ. ມຸງໂດຍຫຍ້າ ນັ້ນເດ້ ຄັກ. ເຮືອນງາມ ເຮືອນງາມຂອງຍຸກດັ້ງເດີມເດ້ນີ້. ອີກ 4-5 ປີຕໍ່ໜ້າກໍໄດ້ເຮືອນໃໝ່ແລ້ວນີ້. ເກມໄມ້ເກມໄປສັງຄົບແລ້ວນີ້. ເຮັດຊອຍ ລູກຫຼານເຮັດຊອຍເນາະ. ລູກເຂົາເຈົ້າຢູ່ນີ້ ເຕັມໄປດ້ວຍດອກແຂມນະ ດອກແຂມແຫ້ງ. ອໍ ເຈະເຈະນຳເນາະ ເດາະເຈະນີ້. ອໍ ພຸ້ນ ຈູແຕ່ອິດແຕ່ອະລຸຍແລ້ວນີ້ ຕຽງ ເຈະໂຄເລີຍປານໃດເນາະ. ອໍ ຍັງບໍ່ທັນໄດ້ຂາຍ. ຕາໜ້າເຈະເປັນຕາດັງໝູກະໂລມາແຫຼະເນາະ. ຍັງບໍ່ທັນຮູ້ຈັກລາຄາໃດ. ໃບເຕືອ ເຕືອສະນົວໃນເລີຍ. ໃບໃນ. ເອົາ ເຂົາເຈົ້າຍັງຈື່ໜ້າຈຳຕາຂ້ອຍຢູ່ໄດ໋. ເດ້ ອັນນີ້ຄືທຸລະກິດຕາມລະດູການ ຄືເຮົາເຫັນແຕ່ລະໝູ່ບ້ານ ແຕ່ລະໝູ່ບ້ານ. ອັນນີ້ຈະສາມາດເຮັດໄມ້ຟອຍໄດ້ອັນໜຶ່ງໄດ້ນີ້ ນ້ຳໜັກກໍປະມານ 1 ກິໂລທຸກຄົນ ກິໂລໜຶ່ງ 20,000 ປາຍກວ່າກີບນີ້ແຫຼະ ຫຼື 20 ປາຍກວ່າດົງ. ໝາກໄມ້ກິນໝາກເຂົາເຈົ້ານີ້ສ່ວນຫຼາຍ ແຖວນີ້ເຂົາເຈົ້າປູກໝາກໄມ້ກິນໝາກນີ້ ປະເພດມະມ່ວງນີ້ມັນຈະເປັນກັບມະຂາມນະ. ອັນນີ້ຈະເປັນມະນາວປ່າ ເຂົາເອີ້ນປີ ແຖວນີ້ເອີ້ນ ລົດຊາດຈະສົ້ມຫຼາຍເດ້. ເອົາເບີມັນໄປຊື້ລາບຊື້ກ້ອຍກໍແຊບນະ. ນີ້ເດ້ ນ້ຳທີ່ເຮົາຂັບລົດມາແຫຼະ ຫ້ວຍຮ່ອງນ້ອຍໆທີ່ເຮົາຂັບລົດຂ້າມມາ ມັນຈະໄຫຼມານີ້ແຫຼະ. ເຂົາເຈົ້າກໍຂຸດເນື້ອທີ່ນີ້ປົວແປງເອົາ ໄດ້ໄປໃນລັກສະນະຄ້າຍໆຄືໜ້າຄັນໄດເລີຍ. ເນື້ອທີ່ມັນກໍຕ່ຳຫຼຸດໆໆໆລົງໄປເລີຍ ກ່ຽວເວນໄປຕາມພຸ້ນລະ ຕາມຮ່ອງຫ້ວຍຕ່າງໆນັ້ນ. ເມື່ອກ່ອນມັນຈະເປັນຮ່ອງເດ້ ເຂົາເຈົ້າກໍຂຸດຖົມໄປ ກໍເລີຍກາຍເປັນເນື້ອທີ່ນາ ເພື່ອຊິໄດ້ໜ້າຕາໜຶ່ງ. ໂອ້ໂຫ ໃຊ້ເຫື່ອໃຊ້ແຮງຂຸດ ບໍ່ທຳມະດານະ. ອັນນີ້ນີ້ພາສາບຣູເຂົາເອີ້ນວ່າເລືອ ເລືອ ພາສາບຣູເຂົາເອີ້ນວ່າເລືອ. ເລືອນີ້ຄື ຄັນບ້ານເຮົາແຕ່ກີ້ເຂົາເອີ້ນຊິງເສີດ. ຊິງເສີດນີ້ເຮົາຈະແກ່ເອົາເອງເດ້ ກໍໃຊ້ໂງ່ແກ່ນີ້ ອັນນີ້ໃຊ້ຄວາຍແກ່ເອົາ ລາກແກ່. ອັນນີ້ຈະເປັນແອະ ແອະແລ້ວໄປແປະໃສ່ຄໍຄວາຍ. ແລ້ວສົ້ນເບື້ອງນີ້ນີ້ທີ່ເຮົາເຫັນນີ້ ເຫັນບໍ່ ກຸດເຫັນໄປນີ້ ອັນນີ້ສົ້ນນີ້ມັນຈະລາກດິນໄດ໋. ແລ້ວອັນນີ້ນີ້ ອັນນີ້ບໍ່ມີຕີນ ລາກໄປແນວນີ້ເລີຍ. ອັນນີ້ຈະເປັນເສີສາຍເບຣກລົດທີ່ເຂົາເຈົ້າຊື້ມາແຕ່ຫວຽດ. ອັນນີ້ຈະໃຊ້ແກ່ເອົາໄມ້ຈຳພວກນີ້ ໄມ້ປຸກສ້າງນີ້ ແກ່ລົງມາແຕ່ພູ ແລ້ວກໍເສົາເຮືອນແຕ່ລະເສົາ ແຕ່ລະເສົານີ້ ເຂົາເຈົ້າແກ່ລົງມາແຕ່ພູນີ້ ໃຊ້ຄວາຍລາກ ໃຊ້ແຮງງານຄວາຍລາກແກ່ລົງມາໄດ໋. ອັນນີ້ຄືການເອົາໄມ້ພຸກໄມ້ພາງລົງມາແຕ່ປ່າແຕ່ດົງ ເຂົາໃຊ້ຄວາຍລະ ເຂົາເຈົ້າຈະເອົາຕົວນີ້ມັດ. ບໍ່ມີລົດເນາະ. ມັນມີລົດ. ອັນຂໍ້ດີຂອງມັນ ເຂົາເຈົ້າໃຊ້ນີ້ຄືເວລາມັນຕຳກີ້ຫີນນີ້ ຕົວນີ້ມັນຈະມີຄາດນີ້ ມັນຈະບໍ່ຮາດເລີຍນີ້ ດຶງມາຮອດເຮືອນໄດ້. ເຄີຍໃຊ້ມາແລ້ວ ຂ້ອຍເຄີຍໃຊ້ແລ້ວຕົວນີ້ ຄັກ ແກ່ຕາ.